ທັງຕົວເຫຼືອເງິນຢູ່ 200 ບາດ. ທຸກຄົນຄິດວ່າຊິຢູ່ລອດຮອດເຖິງສິ້ນເດືອນຫຼືບໍ່? ສະບາຍດີທຸກຄົນ, ເຮົາຊື່ບອນ ເປັນຄົນລາວທີ່ມາເຮັດງານໃນປະເທດໄທເນາະ. ເນື່ອງຈາກວ່າເຫຼືອເງິນຢູ່ 200 ບາດທຸກຄົນ, ບໍ່ຮູ້ວ່າຊິຢູ່ຮອດສິ້ນເດືອນຫຼືບໍ່. 200 ບາດນີ້ໃຊ້ສອງຄົນນະທຸກຄົນນະ. ກໍເລີຍຕອນເຊົ້າຍ່າງມາຊື້ກ໋ວຍຕຽວທຸກຄົນ, ກ໋ວຍຕຽວປອກໆໃຫ້ແຟນ ເນື່ອງຈາກວ່າແຟນເພິ່ນຢາກກິນກ໋ວຍຕຽວເນາະ, ສ່ວນເຮົາບໍ່ກິນເນາະ, ເຮົາສ່ວນມາກເຮົາຊິກິນກາເຟຕອນເຊົ້າເນາະ. ບໍ່ແມ່ນວ່າບໍລິຫານເງິນບໍ່ເປັນນະທຸກຄົນ, ກໍຄືເຮົາຕັ້ງງົບໄວ້ວ່າເດືອນໜຶ່ງເຮົາໃຊ້ຢູ່ປະມານ 5,000 ບາດເນາະ. ນີ້ຄືງົບ 5,000 ບາດທີ່ເຮົາຕັ້ງໄວ້ເນາະ, ຕອນນີ້ເຫຼືອຢູ່ 200 ທຸກຄົນ. ຕອນນີ້ກໍເປັນວັນທີ 27 ເນາະທຸກຄົນເນາະ, ເຫຼືອເວລາອີກ 4 ມື້ເນາະ, ບໍ່ຮູ້ວ່າຊິລອດຫຼືບໍ່ເນາະ. ຕອນເຊົ້ານີ້ກໍໄປຊື້ກ໋ວຍຕຽວມາກັບນ້ຳໝາກພ້າວທຸກຄົນ, ເບິດຢູ່ປະມານ 60 ບາດເນາະ. ສ່ວນຕອນທ່ຽງເຮົາໄປກິນຢູ່ຮ້ານເນາະ, ເພາະວ່າເຮົາຊື້ສົ້ມໝູໄວ້ແລ້ວທຸກຄົນ, ໄປກິນກັບສົ້ມໝູຢູ່ຮ້ານເອົາເນາະ. ກໍສະແດງວ່າມື້ນີ້ກໍເບິດແຄ່ປະມານ 60 ບາດເນາະ, ເນື່ອງຈາກວ່າມື້ໜຶ່ງເຮົາກິນເຂົ້າຢູ່ປະມານແຄ່ຄາບດຽວເນາະ ຫຼືວ່າໜຶ່ງມື້ນັ້ນເອງທຸກຄົນ. ທຸກຄົນໄດ້ບໍລິຫານເງິນແນວໃດກໍຄອມເມັນໄວ້ເດີທຸກຄົນເດີ. ຖ້າທຸກຄົນຢາກເບິ່ງຄລິບເຕັມກໍສາມາດໄປເບິ່ງໃນຊ່ອງຢູທູບໄດ້ເດີທຸກຄົນເນາະ. ຊື່ຊ່ອງວ່າສະໄຕລ໌ບ່າວລາວ. ໃນຊ່ອງຫັ້ນກໍຖ່າຍກ່ຽວກັບການໃຊ້ຊີວິດ, ການເຮັດງານໃນປະເທດໄທເນາະ. ຝາກຕິດຕາມແດ່ເດີທຸກຄົນ.